ມາເບິ່ງກຳລັງເລືອກເພງທາງນັກຮ້ອງເພິ່ນ. ເພງຫຍັງມື້ນີ້ເວີຍ? ໂຄເວີເນາະ ໂຄເວີເພງອ້າຍຈິມມີ ນອນນານຳອ້າຍບໍ່ ແຕ່ວ່າຕັດເລີຍເດ້ ບ່ອນທີ່ວ່າ ບ່ອນທຳອິດ ທ່ອນທຳອິດກໍຕັດເລີຍເນາະ ຮ້ອງບໍ່ໄດ້ ມັນຮ້ອງ ເອົາແບບທ່ອນກາງເລີຍ ບໍ່ເປັນເນາະ. ອັນນີ້ກໍບໍ່ມ່ວນນະ ຮັກຢາກຮ້ອງເນາະ. ມາເບິ່ງທາງບ່າວວັນມະນີໄຊ ມື້ນີ້ຊິພາກຊິຕ້ອນອີ່ຫຍັງມື້ນີ້? ພີ່ນ້ອງ ໃຫ້ພີ່ນ້ອງຕິບພີ່ນ້ອງເນາະ. ເພິ່ນໄດ້ຕິບເຂົ້າ ຜູ້ໃດສົນໃຈກໍຕິດຕໍ່ໄດ້ພີ່ນ້ອງເນາະ. ເຂົາມີແຕ່ຜູ້ງາມໆເນາະພີ່ນ້ອງເນາະ. ຊັບພອດເພິ່ນແດ່ເດີ ມີຕົວງາມໆເລີຍ. ສະໜັບສະໜູນໃຫ້ເພິ່ນແດ່. ຜູ້ໃດສົນໃຈກໍຕິດຕໍ່ໄດ້ເດີພີ່ນ້ອງເດີ. ກໍຝາກພໍ່ແມ່ພີ່ນ້ອງບ້ານເຮົາເນາະ ຊື້ຊ່ອຍແດ່ພີ່ນ້ອງເນາະ. ຕິບງາມໆເນາະ. ມາເບິ່ງ ມາເບິ່ງເນື້ອຕິບ. ໂອ້ ທາງບ່າວວັນມີໄຊຕອນນີ້ກໍບໍ່ມີເງິນໃຊ້ເລີຍພີ່ນ້ອງເນາະ. ໄປໄຮ່ໄປນາເດ້. ສະບາຍຖືໄປໄຮ່ໄປນາພີ່ນ້ອງເອີຍ. ຄັກໄປພີ່ນ້ອງເນາະ. ເກະແນວນີ້ກໍໄດ້ພີ່ນ້ອງເນາະ. ເກະແນວນີ້ກໍໄດ້ພີ່ນ້ອງ. ສອງຄົນກິນກໍອີ່ມເລີຍເນາະ. ຄັກໄດ້ພີ່ນ້ອງ. ລາຄາໜ່ວຍໜຶ່ງເທົ່າໃດ? ລາຄາກໍແຊັດທາງວອດແອັບເນາະ. ແຊັດທາງວອດແອັບກໍໄດ້ພີ່ນ້ອງເນາະ. ທາງສ່ວນຕົວເລີຍ. ຜູ້ໃດສົນໃຈກໍຕິດຕໍ່ໄດ້ພີ່ນ້ອງເນາະ. ຖືວ່າລາຄາມັນລົມໄດ້ນຳເພິ່ນເນາະ. ບໍ່ຮູ້ວ່າ ຖ້າຊິເວົ້າຕອນນີ້ກໍບໍ່ຮູ້ວ່າລາຄາຊິເວົ້າ ແມ່ນ ສູງ. ແຕ່ວ່າເອົາໜຶ່ງ ສອງໂຕ ສາມໂຕ. ຜູ້ໃດມີນ້ຳໃຈເນາະ ທີ່ວ່າຢາກເບິ່ງຜົນງານເພິ່ນ ກໍຝາກສະໜັບສະໜູນໃຫ້ເພິ່ນແດ່. ກໍມີຜົນງານໃໝ່ພີ່ນ້ອງເນາະ. ເພງກຳລັງເຮັດດົນຕີບໍ່? ໂດຍ ແມ່ນແຫຼະ. ເພງອາຈານຄຳບອນແຕ່ງໃຫ້ເນາະ. ເພງອາຈານຄຳບອນແຕ່ງໃຫ້ເນາະ ຄິດຮອດຜູ້ສາວເມືອງນ່ານພີ່ນ້ອງເນາະ. ຝາກໃຫ້ພໍ່ແມ່ພີ່ນ້ອງບ້ານເຮົາເນາະ ກໍຕິດຕາມນຳເດີພີ່ນ້ອງເດີ. ທາງຊ່ອງ ກົດໄລກົດແຊພີ່ນ້ອງເນາະ.